ໄດ້ສີໃໝ່ແລ້ວພີ່ນ້ອງເອີຍນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະຢູ່ບ້ານຢູ່ຊ່ອງຄືເກົ່າ ບໍ່ໄດ້ອອກໄປທາງໃດ ກະຄືຍັງຫຍຸ້ງໆກັບວຽກກັບງານ. ເບິ່ງທາງຫຼັງພີ່ນ້ອງເອີຍ ຈັກສີທາຊ່າງ ແລະ ຊ່າງທາສີນະ. ອັນນີ້ຄືເຮືອນແບບເກົ່າ ຫຼືວ່າສີເກົ່າ ທີ່ເຄີຍໃຊ້ງານມາຫຼາຍປີ ແລະ ທາງນີ້ກະເປັນສີໃໝ່ ນີ້ກຳລັງລົງສີ ທາງນີ້ ແລະ ທາງຂ້າງ. ກ່ອນອື່ນກະກາບຂອບໃຈອ້າຍນ້ອງຍາດພີ່ນ້ອງທີ່ມາຊ່ວຍນະ. ກະໄປເບິ່ງວ່າມີໃຜແດ່ທີ່ກຳລັງທາສີຊ່ອຍນີ້. ທາງນີ້ກະເກັບລາຍລະອຽດກັນແລ້ວໆ ແລ້ວກະທາງນັ້ນອີກ ທາງນີ້ ແລະ ທາງຫຼັງ ແລ້ວກະທາງໃນ ຈະເອົາສີດຽວເລີຍ ເປັນສີໃໝ່. ຕິດແລ້ວບໍ່? ປັດອອກກ່ອນໄໝ? ໂອ້ ເຈົ້າຄືບໍ່ເຊັດອອກ? ເຊັດອອກກ່ອນໄໝ? ມັນແລ້ວມັນຜຸພັງແລ້ວຕົວນັ້ນ. ເອົາມີດກ່ອນ ໄດ້ມີດທາງນັ້ນ ເຊັດອອກກ່ອນ. ສະບາຍດີບໍ່ດາວ? ສະບາຍດີທຸກຄົນ. ສີທາຊ່າງ ຫຼື ຊ່າງທາສີ? ເປັນທຸກຢ່າງ ແລະ ບໍ່ໄດ້ເປັນຢ່າງດຽວແຫຼະ. ເຂົາບໍ່ມັກ. ເອີ ເອົາອອກເບິດນັ້ນນະ ມັນບໍ່ ຄັນມັນຜຸໃສ່ ມັນຫຼົ່ນງ່າຍ ເພາະວ່າມັນເປັນຂີ້ດິນ. ງາມບໍ່ງາມກໍຕຳໜິນຳກັນເດີພີ່ນ້ອງ ເພາະວ່າຊ່າງຈຳເປັນນະ ບໍ່ໄດ້ທາເຮືອນຄົນອື່ນ ບໍ່ໄດ້ຮັບເໝົາເຮືອນຄົນອື່ນ ທາເຮືອນຫຼັງ ທາເຮືອນຕົວເອງນັ້ນແຫຼະ. ວ່າຊິໃສ່ອັນເພດານນີ້ກະ ຊ່າງເຂົາກໍບໍ່ຄ່ອຍວ່າງນະ ເຂົາບໍ່ຂຶ້ນມາເຮັດ ກໍເລີຍຈຳເປັນຕ້ອງໄດ້ເຮັດເອງ. ອັນນີ້ກະ ທາງນີ້ທີມງານເຮົາກໍກຳລັງເກັບລາຍລະອຽດ ສີ ທາປະຕູນີ້ ແລ້ວກະທາບານປະຕູ ທາວົງສີຂາວ ນີ້ເປັນສີເຂັ້ມບໍ່ ສີຫຍັງເຂົາເອີ້ນ. ໄມ້ນີ້ເປັນໄມ້ດູ່ກັບໄມ້ແດງ ທີ່ເອົາມາເຮັດນີ້ ໄມ້ລາຄາແພງ. ທາງນີ້ເກັບລາຍລະອຽດຮຽບຮ້ອຍແລ້ວ. ສະບາຍດີ. ເກັບຂອບ ເກັບຂອບເປັນແບບນີ້ ເກັບຄືນ ແຕ່ມັນບໍ່ລຽບບໍ່ນຽນ. ໄດ້ສີໃໝ່ແລ້ວພີ່ນ້ອງເອີຍນີ້. ພໍດີອັນບໍ່ຮຽງກະໄປຊື້ເຄື່ອງຢູ່ໃນເມືອງ ໄປຊື້ເຄື່ອງທີ່ຈະໄປອັນມອບໃຫ້ທາງຄອບຄົວທີ່ປະສົບໄພໄຟໄໝ້ເຮືອນມື້ວານນີ້. ພໍດີໄດ້ຮັບອັນບໍລິຈາກໄດ້ 3 ລ້ານກວ່າ ໄປຊື້ເຄື່ອງກໍເລີຍບໍ່ໄດ້ຖ່າຍຕໍ່ ແລ້ວກໍໃຫ້ພວກນ້ອງເຂົາສືບຕໍ່ທາສີຈົນແລ້ວຈົນສຳເລັດ. ຝີມືບໍ່ດາວນະບໍ່ນີ້ເນາະ. ຝີມືເຄິ່ງໜຶ່ງ ເຫຼືອນັ້ນນັ່ງຢືນຄ້ຳແອວ. ໂອ້ ແບບຄຸມງານ. ແມ່ນ. ອັນຖາມແດ່ ມື້ນີ້ນັ້ນເຈົ້າທາສີ ຫຼື ຊ່າງທາສີ ຫຼືສີທາຊ່າງມື້ນີ້? ເປັນສອງຢ່າງເລີຍ. ສີກໍທາ ເຮົາກໍທາສີແຫຼະ. ບ່າວພາງແຮ່ງກະຕິກແຫຼະ. ໂອ້ ບ່າວພາງແຮ່ງກະຕິກ. ສະບາຍດີບ່າວພາງ. ໂດຍ ສະບາຍດີ. ບ່າວບຸນ ສະບາຍດີ. ສະບາຍດີ. ສະບາຍດີບ່າວໂດມ. ສະບາຍດີ. ໂອ້ ມີແຕ່ຄົນຫຼໍ່ໆເດ້. ສະບາຍດີ. ນີ້ແຫຼະ ກໍຂອບໃຈທັງບ່າວດາວ ແລະກໍບ່າວບຸນ ບ່າວໂດມ ບ່າວພາງ ທີ່ຈັດງານ ຈັດຊ່ອຍເຮັດຈົນປະສົບຜົນສຳເລັດພຸ້ນແຫຼະພີ່ນ້ອງເອີຍ ຈົນທາສີຊັ້ນລຸ່ມຮຽບຮ້ອຍແລ້ວຕອນນີ້ ທາວົງກົບ ບານປະຕູ ແລ້ວກໍທາບານ ແຕ່ວ່າສີບໍ່ພໍແດ່ ແລ້ວກະມັນກະເປັນປະສົບການຂອງນ້ອງອີກຄັ້ງໜຶ່ງນະ ບໍ່ມີໃຜເຄີຍທາສີເລີຍ ແຕ່ວ່າທາກະຈົນແລ້ວ. ສ່ວນບ່າວຮຽງນີ້ກະເຄີຍເຮັດ ເຄີຍທາຫຼາຍເທື່ອແລ້ວ ເຮືອນໂຕເອງ ແລະ ເຮືອນຄົນອື່ນ. ອັນນີ້ເຮືອນຄົວກະເຮົາທາແບບສີມັນເຫຼືອ ໂຕນີ້ ໂຕເຫຼືອກະເຫຼືອ ໂຕບໍ່ພໍກະບໍ່ພໍ ກະງາມໄປແບບໜຶ່ງອີກພີ່ນ້ອງເອີຍ. ກະໄດ້ເຮືອນຫຼັງໃໝ່ແລ້ວນີ້ນະ ຜູ້ທາແລ້ວແລ້ວ ພໍດີເຄື່ອງກະ ມັນກະເປື້ອນແດ່ນີ້ ເພາະວ່າເຮົາອະນາໄມອອກນະ ຕອນທາສີນັ້ນ ກໍເລີຍແບບເຄື່ອງມັນກະບໍ່ໄດ້ທັນເກັບມ້ຽນ. ເຂົ້າໄປເບິ່ງທາງໃນກ່ອນ. ແຕ່ມື້ນີ້ບ່າວຮຽງກະລ້ຽງນ້ອງໆຢູ່ ຊື້ປາໝຶກ ຊື້ກຸ້ງ ຊື້ໄກ່ ຊື້ຊີ້ນໝູ. ເຂົ້າຜ່າກິນ. ສະບາຍດີນ້ອງດາ. ສະບາຍດີ ມາເດີກິນ. ໂອ້ ປາໝຶກ ກົບ ເຈົ້າແກງບໍ່ ຫຼືເຈົ້າລວກ? ລວກ. ເອີ ລວກເອົາເນາະ. ແມ່ນ. ນ້ອງຈຳປາ ຫຼານໆ ກໍພາກັນນອນແລ້ວບໍ່ຈັກ ຕອນນີ້ຫາກະ 8 ໂມງປາຍ. ເບິ່ງເຮືອນນີ້ກໍ ໂອ້ ພີ່ນ້ອງເອີຍ ເປື້ອນ ກໍຢ່າວ່າກັນພີ່ນ້ອງເອີຍ ເພາະວ່າບໍ່ມີເວລາໄດ້ອະນາໄມ ເພາະວ່າມີແຕ່ມື້ອື່ນລະເກັບມ້ຽນໄວ້ດີໆ. ອັນນີ້ຄືທາງຂ້າງທາງທິດຕາເວັນຕົກພີ່ນ້ອງ ກະຣີວິວໜ້ອຍໜຶ່ງ. ງາມເດ້ພີ່ນ້ອງ ພູມໃຈເລີຍ ໄປເລືອກຊື້ສີວານນີ້ຢູ່ເຊໂປນກໍເປະຕາມໃຈເລີຍ. ຢາກລົງສີໂຕນີ້ຫຼາຍປີແລ້ວ ແຕ່ວ່າເນື່ອງຈາກເຮົາບໍ່ມີເງິນນັ້ນແຫຼະ. ເບິ່ງສີມັນໄປຫຼົ່ນໃສນະ ແຕ່ວ່າສີເຮົາທາທັບບໍ່ໄດ້ແລ້ວ ມັນເບິດແລ້ວ. ກະຢ່າມັນ ເລັກໆນ້ອຍໆ ກະງາມແລ້ວຊ່ຳນີ້ນະ ແຫ້ງແລ້ວເດ້. ອັນນີ້ຄືທາເທື່ອທີສາມແລ້ວ. ມີແຕ່ຄັນຊິປັບປຸງທາກັນເລັກໆນ້ອຍໆ ເກັບລາຍລະອຽດ. ທາງໃນນີ້ກໍ ໂອ້ ເປື້ອນຄັກເລີຍ ບໍ່ທັນໄດ້ເກັບເຄື່ອງ ແຕ່ວ່າສີກໍໂອເຄ ງາມຢູ່ໄດ໋ນະ. ບານສີຂາວ ສ່ວນອັນ ບໍ່ແມ່ນບານ ບານນະສີຕັບໝູບໍ ອອກເຂັ້ມໆໜ້ອຍໜຶ່ງ ແລ້ວກະວົງນະເປັນສີຂາວ. ພໍດີມັນຕັດກັນເລີຍ. ແລ້ວໂຕນີ້ກໍສີໃບ ຈັກແມ່ນສີຫຍັງ ບໍ່ຈັກວ່າເປັນຊື່ສີຫຍັງພີ່ນ້ອງ ໃຜຮູ້ກໍຄອມເມັນເດີ. ກະຊ່ຳນີ້ແຫຼະ ມັນຄ້າຍໆກັບສີປະຕູເລີຍ. ສ່ວນເຄື່ອງຂອງເຮົາເຂົ້າໄປເມືອງ ເຮົາກະຈັດການຊື້ເທື່ອລະເລັກເທື່ອລະນ້ອຍ ຊື້ເຂົ້າເຮືອນ. ສີ ອັນນີ້ກໍຫ້ອງນອນຂອງບ່າວຮຽງ. ມາແລ້ວມື້ອື່ນກະ ມື້ອື່ນນີ້ກວດອະນາໄມອອກທາງເທິງນີ້ ເພາະວ່າບໍ່ໄດ້ໃຊ້ເພດານ. ມີແຕ່ຄ່ອຍຫາເງິນ ແລ້ວກໍຄ່ອຍເຮັດໄປ ເຮັດໄປເທື່ອລະໜ້ອຍ. ເຮືອນກໍບໍ່ທັນສົມບູນແບບປານໃດ ເຮັດໄປພຸ້ນແຫຼະ. ກະນ້ຳພັກນ້ຳແຮງຂອງບ່າວຮຽງນີ້ແຫຼະ ສະສົມເງິນແຕ່ນ້ອຍ ຈົນສ້າງເຮືອນປີ 2014. ແຕ່ວ່າເຮືອນກໍຄ່ອຍເຮັດໄປຕາມງົບ ຄ່ອຍເຮັດໄປຕາມກຳລັງ ເຮັດເທື່ອລະໜ້ອຍ. ຕໍ່ໄປນີ້ກໍຄືຄັນມີເງິນແລ້ວກໍຊິເຮັດອັນນີ້ແຫຼະ ໃສ່ເພດານ ມັນຈະບໍ່ເປື້ອນ ເພາະວ່າບ່າວຮຽງນອນຢູ່ຊັ້ນລຸ່ມ ແລ້ວມັນເປື້ອນຂຶ້ນໄປນີ້ແຫຼະ ມັນໄຫຼມາແຕ່ເທິງພຸ້ນ ພວກຂີ້ຝຸ່ນມັນຫຍັງມັນເປື້ອນ. ອັນນີ້ກໍເປັນພັດລົມຂອງແມ່ລິນຊື້ໃຫ້ ແລ້ວກໍຈັດການເຮັດເອງຈົນສຳເລັດ ຮຽນຮູ້ໄປນຳ. ຕອນນີ້ນ້ອງໆເພິ່ນກໍຖ້າກິນເຂົ້າຢູ່ພຸ້ນ ກັບລວກປາໝຶກ ກຸ້ງ ກຸ້ງກັບປາໝຶກ. ແກະສີແລ້ວເລືອກໄດ້. ສະບາຍດີນ້ອງຈຳປາ. ສະບາຍດີ. ຕອນນີ້ກຳລັງເບິ່ງເຄື່ອງ ເຄື່ອງກໍຄືພໍ່ສົມປອງເອົາມາມື້ນັ້ນ ແຕ່ວ່າທຳອິດແມ່ລິນເພິ່ນວ່າຈົ່ງໄວ້ຊິໄປແຈກຢູ່ບ້ານວັງຄູນ ແຕ່ເພິ່ນຟ້າວມາບໍ່ໄດ້ແຈກ. ບ່າວຮຽງກໍເລີຍມາບ້ານ ແລ້ວກະນ້ອງດາ ນ້ອງຈຳປາ ແມ່ເກັບໃຫ້ຫຼານບັດນີ້. ເຄື່ອງກໍພຸ້ນລະແກັດໜຶ່ງພີ່ນ້ອງເອີຍ. ແຕ່ກໍໃຫ້ບ່າວຕ້ອມເພິ່ນກະເລືອກໄວ້ໃຫ້ລູກເພິ່ນແດ່. ມື້ວານນີ້ຕ້ອມເປັນສ່ຽວບ່າວຮຽງທີ່ວ່າຢູ່ບ້ານສວນຫັ້ນ. ນີ້ ຈົນນີ້ ໂອ້ ຮູບຫຼໍ່ແທ້ບັດນີ້. ຮູບຂ້ອຍບໍ່ ເຂົາເອົາມາຕິດໃສ່ນະ. ເກັບໃຫ້ຫຼານ ເກັບໃຫ້ຜູ້ໃດໃຊ້ໄດ້ອັນນັ້ນ ຄົນໃນບ້ານ ກໍຫຼາຍໂຕເຕີບ ບໍ່ຕ່ຳ 50-60 ໂຕ. ນ້ອງດາໄດ້ບອກ FC ແລ້ວບໍ່ວ່າດອງມື້ໃດ? ບອກ. ບອກແລ້ວ. ມີອັນສອງຄົນມາຖາມ ເຂົາຄອມເມັນຖາມວ່າ ອັນຄ່າສິນສອດ ຄ່າດອງນ້ອງດາເທົ່າໃດ? ຈະຕອບໃຫ້ເຂົາບໍ່? ຍັງບໍ່ໄດ້ຮູ້ ແຕ່ວ່າຄ່າດອງເປັນເທົ່າໃດນະພີ່ນ້ອງ. ມັນ ຄວາມຮັກມັນກໍບໍ່ໄດ້ກ່ຽວກັບເງິນຄຳຫັ້ນນະ ເຂົາໃຫ້ເທົ່າໃດກໍເອົາເທົ່ານັ້ນ. ມັນກະຊິເວົ້າຫຼາຍກໍບໍ່ໄດ້ ບາງທີຝ່າຍນັ້ນເຂົາກໍບໍ່ມີເງິນຄືກັນ ກັບອັນເປັນລູກກຳພ້າອີກ. ນີ້ຊຸດເດັກນ້ອຍ ມີແຕ່ໜ້າຮັກ ໜ້າຮັກໄດ໋. ເດັກກາງກໍມີ ຜູ້ໃຫຍ່ກໍມີ. ຊ່ຳຈຳປານຸ່ງໄດ້ຊ່ຳນີ້ນະ ພໍດີ ພໍດີຊ່ຳນີ້ນະ ປະມານເບີ S. ນີ້ແນວນີ້ ຄືເບິ່ງກີ່ອ່ອນນະກີ່ ເບິ່ງພິງ ເບິ່ງພິງ ມາພິງແລ້ວຊິອອກອ່ອນ ກີ່ເມື່ອກີ້ລະຊິອ່ອນ ຄືແມ່ອ່ອນ ມັນຊິຫຼາຍກັບໄທ ກະກີ່ອ່ອນ ມັນຫຼາຍກໍອ່ອນ ປຸກກີ່ອ່ານກໍອ່ອນ ອ່ອນ ມັນແອ່ນໄປອ່ອນ ຢູ່ຫະເລ ເຄື່ອງພຸ້ນ ເກັບໄວ້ຫຼາຍ ເກັບໃຫ້ລູກບ່າວເດືອນນຳ ເກັບໃຫ້ບ່າວຈອນນີ ທ້າວຈອນນີນຳ. ຕອນນີ້ຈອນນີຫຼັບແລ້ວ 9 ໂມງແລ້ວນະ 9 ໂມງເຄິ່ງ. ພໍດີທາງເຮົາກະກິນເຂົ້າບໍ່ອີ່ມຄັກ ແລ້ວກະຊິປີ້ງຊີ້ນ ເພາະວ່າເຂົ້າເມືອງວັງແລງນີ້ແມ່ນຊື້ຊີ້ນໝູ ຊື້ໄກ່ພັນ ບໍ່ແມ່ນໄກ່ອັນ ໄກ່ສີ ແລ້ວກະຊື້ປາໝຶກກຸ້ງ ກັບຫຼັກໆກະເຂົ້າໄປຊື້ນ້ຳແດ່ ຊື້ນ້ຳກິນ ແລ້ວກະຊື້ເຄື່ອງຂອງທີ່ຈະໄປມອບໃຫ້ທາງຄອບຄົວຜູ້ຖືກອັນໄຟໄໝ້ເຮືອນມື້ວານນີ້. ວ່າຊິໄປມອບມື້ນີ້ ແຕ່ບໍ່ທັນ ພໍດີມາຮອດບ້ານກະພໍດີມືດແລ້ວນະ. ມີແຕ່ມື້ອື່ນເຊົ້າພຸ້ນແຫຼະ ໄປແຕ່ເຊົ້າ. ຊ່ວງນີ້ກໍຍັງບໍ່ໄດ້ໄປທາງໃດພີ່ນ້ອງເອີຍ ກໍຕິດວຽກຕິດງານຢູ່ບ້ານ ຢູ່ບ້ານ ຢູ່ກັບຄອບກັບຄົວກ່ອນ. ເລົ່າໜຶ່ງ ອັນນີ້ຊຸດເງິນແສນເດ້ ກໍລະບາຍເງິນແສນ ເລົ່າ. ຕອນນີ້ຖືວ່າລຽບຮ້ອຍແລ້ວ. ອັນນີ້ຕັດມາເປັນພາບຕອນເຊົ້າ. ສີຕົວສີຂາວນະ ບໍ່ໄດ້ໃສ່ຕາມນັ້ນນະ ເປັນສີໄມ້ ແລ້ວໄປທາປູນມັນບໍ່ຢາກຕິດ ແຕ່ວ່າລາວມັກແບບສະໄຕນັ້ນ ກໍເລີຍບໍ່ຂັດໃຈລາວ. ຄັນບໍ່ແລ້ວເຮົາທາສີນີ້ສີດຽວເລີຍ ລວດເລີຍ. ຫາກນ້ອຍກໍດື້ໆ ທາແລ້ວກໍຍັງເຮັດໃຫ້ເປື້ອນຢູ່. ຄິດວ່າສີເຫຼືອຊິທາຮອດອັນເຮືອນຄົວພຸ້ນແຫຼະ ແຕ່ວ່າສີມັນບໍ່ພໍຊ້ຳ ພໍດີເບິດ. ເຮົາຊື້ມາແຕ່ຖັງດຽວ ທາທັງພາຍນອກພາຍໃນ. ຕອນນີ້ກໍຄືຍັງບໍ່ແລ້ວຄັກ ບໍ່ທັນເສັດພວກແວ່ນນະ ສີຕິດແວ່ນຕິດແກ້ວນະ. ຄັນໄດກໍທາ ແຕ່ວ່າທາບໍ່ແລ້ວ ຄັນໄດຢູ່ທາງໃນບໍ່ໄດ້ທາ ເພາະສີເຮົາກໍຍັງຢູ່. ຕອນເຊົ້າມື້ນີ້ບໍ່ຮຽງກະ ຈັກໜ້ອຍນີ້ກໍໄປມອບເຄື່ອງຊື້ມາວານນີ້ ມີເຂົ້າ ເກືອ ແປ້ງນົວ ສາດ ຜ້າຫົ່ມ ເປັນເງິນສົດນຳ ຄຸກ ບ່ວງ ຖ້ວຍ ຢາງ ອີ່ຫຍັງຫຼາຍຢ່າງນະ. ບ່ວງບໍ່ມີບ່ວງນະ. ເບິ່ງເຄື່ອງທາງໃນນີ້ ເຕັມໝົດນີ້ ເສື່ອ ໝອນ ພັດລົມ ໄປມອບຄອບຄົວໄຟໄໝ້. ແມ່ລາວຖາມ ມີດ ຜ້າ ຍັງຊື້ໄປຄົບຫຼາຍຢ່າງຢູ່ເດ້ ເພາະວ່າກໍບໍ່ຮູ້ຊິຊື້ຫຍັງແດ່ ງົບກໍມີແຕ່ 3 ລ້ານກວ່າໆ. ຖືວ່າສຳເລັດສິ້ນ ກໍອາໄສນ້ອງນຸ່ງນັ້ນແຫຼະ ຊ່ອຍວຽກຊ່ອຍງານນຳ. ບໍ່ດາວລາວກໍທັນໄດ້ລົງໄປວຽກຕອນນີ້. ອັນນີ້ກໍຄືດິນຈັກໜ້ອຍນີ້ກໍຊິເອົາໄປຖົມທາງພຸ້ນແຫຼະ. ຍັງບໍ່ພໍຊ້ຳພີ່ນ້ອງເອີຍ ຄິດວ່າຢາກໄດ້ ຢາກຖົມໃຫ້ທາງພຸ້ນມັນສູງ ນ້ຳມັນໄຫຼມາທາງໜ້ານີ້ ແຕ່ວ່າລົດເຂົາບໍ່ມາສົ່ງໃຫ້ ກະວ່າຊິເອົາລົງອັນນີ້ເລີຍ ເອົາຂາວນີ້ຕັດລົງເລີຍ ຄັນເປັນໄປໄດ້ນະ ເພາະວ່າມັນຕົກໃສ່ສັງກະສີຈົນຊິເບິດເລີຍ ໝຸ່ນໝົດເລີຍ. ກໍຄືອັນນີ້ຖ່າຍຄ່າວໆ ອັບເດດໃຫ້ເບິ່ງ ຣີວິວເຮືອນໃຫ້ເບິ່ງນະ. ສີທາກໍເປັນສີດຽວກັບອັນນັ້ນເລີຍ ກັບປະຕູ. ສ່ວນເລື່ອງອັນເພດານນີ້ແມ່ນເອົາໄວ້ນຳຫຼັງ ເຮັດໄປຕາມງົບຕາມກຳລັງ. ອີ່ຫຍັງກໍແພງ ຊຸມື້ນີ້ຄ່າສ້າງກໍແພງ ແພງເບິດທຸກຢ່າງ. ຕອນນີ້ຖືວ່າບັດໄດ້ເຮືອນໃໝ່ແລ້ວພີ່ນ້ອງເອີຍ ດີໃຈ ດີໃຈທີ່ວ່າມັນຖືກກັບສີໂຕນີ້ນະ ກະສີທີ່ເຮົາມັກອີກແບບໜຶ່ງ. ອັນສີທີ່ຂ້ອຍມັກສຸດໆ ກໍຄືສີພາຍໃນນະ ຕອນທາຫອມກ່ອນນັ້ນກໍໂອເຄຢູ່ສີນັ້ນ ແລ້ວມາລົງສີນີ້ ສີນີ້ແຮງແຈ່ມກວ່າສີໂຕນັ້ນອີກບັດນີ້. ເບິ່ງສີນະ ການທາກໍຍັງບໍ່ໄດ້ລອຍປານໃດ ເພາະວ່າທີມງານຫາກໍເລີ່ມທາຄັ້ງແລກ ກໍເລີຍບໍ່ຄັກປານໃດ ແຕ່ວ່າກໍພໍໄດ້ປັບປຸງນະ. ສາເຫດທີ່ເຮົາທາສີກໍຄືເຮົາຢາກໃຫ້ໂດດເດັ່ນ ຢາກໃຫ້ງານແຕ່ງຂອງນ້ອງສາວນັ້ນ ເຮົາທຸ່ມເທທັງເຫື່ອທັງແຮງທຸກຢ່າງ ຢາກໃຫ້ມັນດີຂຶ້ນ ເພາະວ່າຄັ້ງໜຶ່ງມີເທື່ອໜຶ່ງນະ ກໍເລີຍຈັດການເຮັດເຕັມທີ່ນະ ປັບດິນເຮັດນັ້ນນີ້ ແລ້ວກໍໄປຊື້ເຄື່ອງຂອງເຂົ້າເມືອງແຕ່ລະເທື່ອກໍຊື້ໆໆ ສະສົມໄວ້ຫຼາຍໆ. ກໍອີກບໍ່ພໍເທົ່າໃດມື້ກໍຮອດເປັນມື້ງານແຕ່ງນ້ອງສາວແລ້ວ ກໍຄືມື້ວັນທີ 28 ແມ່ນເຂົາເຈົ້າມາຂໍ ຕອນແລງວັນທີ 28 ວັນທີ 29 ເດືອນ 4 2025 ຕອນເຊົ້າແມ່ນມື້ແຕ່ງ. ຈັ່ງໃດກໍຂໍເຊີນຊວນພໍ່ແມ່ພີ່ນ້ອງມາຮ່ວມຍິນດີນຳນ້ອງສາວຄືເກົ່າເດີພີ່ນ້ອງເດີ. ຜູ້ໃດທີ່ບໍ່ທັນເບິ່ງຄລິບກ່ອນ ເບິ່ງຄລິບນີ້ກໍສາມາດມາໄດ້ເນາະ ບໍ່ວ່າຈະເປັນ FC ຫຼືວ່າຍາດພີ່ນ້ອງຢູ່ທາງໄກ ແລະ ໃກ້ ກໍມາຮ່ວມຍິນດີນຳນ້ອງສາວ ນ້ອງດາແຫຼະໄດ້. ສຳລັບຄລິບນີ້ ບ່າວຮຽງກໍຂໍຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງ ກໍຈະຖ່າຍຣີວິວເຮືອນເລັກໆນ້ອຍໆໃຫ້ເບິ່ງ ແລະ ຖ້າຕິດຕາມຊົມໃນ EP ໜ້າ ຫຼືວ່າ EP ຕໍ່ໄປພີ່ນ້ອງ. ຂອບໃຈ ບາຍ.